ປັນໝູ່ກັນ ໝູ່ສະໜິດກັນພີ່ນ້ອງ ເອົາງ່າຍໆ ກໍຄືຕອນນີ້ມາພໍ້ກັນກໍຄືຊ່ວຍເຫຼືອເລັກໆນ້ອຍໆ ພີ່ນ້ອງເນາະ. ທາງບ່າວສຸດກໍມີນ້ຳຈິດນ້ຳໃຈດີງາມເລີຍ ພໍ່ແມ່ພີ່ນ້ອງເນາະ ຕອນນີ້. ໂອ້ ພີ່ນ້ອງ ບັນຍາກາດກໍດີເນາະ ບ້ານເພິ່ນເນາະ ບ່າວສຸດເນາະ. ສຸດຍອດ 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 ບັນຍາກາດເຢັນດີ ພໍ່ແມ່ພີ່ນ້ອງ. ມີຫຼັງໃໝ່ວ່າເຂົາຊິມາເຮັດໃຫ້. ໂອ້ ເພິ່ນຄືອັນນັ້ນແຫຼະ ມີຂ່າວດີເນາະ ພີ່ນ້ອງເນາະ ເພິ່ນຄືຊິມີຂ່າວດີພີ່ນ້ອງ ເພາະວ່າອ້າຍເພິ່ນກະອັນນັ້ນເນາະ ເພາະວ່າເຄີຍທຸກເຄີຍລຳບາກເນາະ. ແມ່ນ. ເພາະວ່າອ້າຍເພິ່ນກະເຄີຍຢູ່ແບບວ່າ ເອົາງ່າຍໆ ຄືນອນແບບວ່າແບບກະຕ໊ອບນ້ອຍໆເນາະ. ແມ່ນ. ຊິວ່າກະຕ໊ອບກໍບໍ່ແມ່ນເນາະ ຕອນນັ້ນເນາະ. ໂອ້ຍ ກະວ່າປູກຕູບຢູ່ ຕູບຢູ່. ໂອ້ ສ່ຳວ່ານອນໃນດິນຫັ້ນເນາະ. ສ່ຳວ່ານອນໃນດິນ. ຄັນສ່ຳນີ້ກໍເຮືອນເລີຍນະ ສ່ຳນີ້ເນາະ. ແມ່ນ. ໂອ້ ໄດ້ສ່ຳນີ້ກໍ ໂອ້ໂຫ ສຸດຍອດ ສຸດຍອດເນາະພີ່ນ້ອງ. ໂອເຄຢູ່ເນາະ. ກະດີ ມີແຕ່ເຮົາກະຕັ້ງໃຈເລື້ອຍໆ. ໂດຍ ເອົາສຸດກໍບໍ່ມີຫຍັງ ແຕ່ມີນ້ຳໃຈເລັກໆນ້ອຍໆ ກໍເລີຍໃຫ້ເພິ່ນ. ໂດຍ ໂດຍ ເອົາ ເອົາສຸດເຈົ້າເອງ ພໍໄດ້ສຳພາດ ເອົາ ຖ່າຍເລື້ອຍໆ ໃຫ້ມັນຮອດ 8 ນາທີ 10 ນາທີ ພໍໄດ້ຊື້ພິກເກືອແປ້ງນົວນະທຸກຄົນເນາະ. ເອົາ ດຽວຕົກນະລູກ ລະວັງຕົກເດີ ດຽວ. ອ້າວ ສະບາຍດີກ້ອງດູລູກ ນີ້ໆໆ ສະບາຍດີອ້າຍ ນີ້ລູກເພິ່ນນະທຸກຄົນ ຢູ່ຂ້າງຫຼັງນີ້ ນີ້ ສະບາຍດີ. ໂອ້ ເຮັດກິນຫຍັງເດ້ ເຮັດກິນຫຍັງ ເພິ່ນເປີດຢູ່. ຕົ້ມຂຽດ ໄປເຍືອງເມື່ອຄືນນີ້ນະ. ຄິດໄດ້ວ່າ ໂອ້ ຄິດໄດ້ວ່າອຶ່ງນະ. ຂ້ອຍວ່າຊິກິນ ຂ້ອຍລືມກິນແລ້ວ ຂ້ອຍເອົາໄວ້ ແຕ່ວ່າຍັງບໍ່ທັນໄດ້ປ່ອຍຄລິບ. ເລັວໆ ລູກ ເລັວໆ. ແມ່ນ ເບິ່ງມື້ກີ້ນີ້ໃຜເນາະ ຊິທວງ ເຫັນມາ ຈຳບໍ່ໄດ້ບໍ່? ແມ່ນ. ຈຳເພື່ອນເກົ່າບໍ່ໄດ້ເນາະ. ໂອ້ ຈຳໝູ່ ດົນໆໆເນາະ. ເດັກນ້ອຍເຄີຍຢູ່ນຳກັນ ທີນີ້ແຍກກັນໄປ. ເອົາງ່າຍໆ ຄືສະໄໝເປັນບ່າວບໍ່? ສະໄໝເປັນບ່າວແລ້ວ ເພິ່ນຍັງໂສດເດ້ຕອນນັ້ນ. ໂອ້ ໂດຍໆໆ ແຖວຈຸດຊຸມນີ້ກໍ ໂອ້ ເຄີຍໄປຕະຫຼອດເນາະ. ເຄີຍໄປຕະຫຼອດ. ໂອ້ ໂດຍໆ ຕອນນັ້ນພໍ່ຂ້ອຍຕາຍຍັງເນາະ ແຕ່ນ້ອຍໆ ກັບພວກພໍ່ນີ້ເນາະ ມາພໍ້ກັນ ວິດນັ້ນກັບແມ່ຕາຍປະ ພໍດີໄປກຸງເທບເລີຍ. ໂດຍໆ ປະມານນັ້ນລະ. ຂ້ອຍກໍໄປແລ້ວກໍພັດພາກກໍມາ ແລ້ວກໍເຈີເພິ່ນເນາະ. ເຈົ້າກໍ ສະແດງວ່າເຈົ້າກໍໄປເຮັດອັນນະວຽກ. ຂ້ອຍກໍໄປເຮັດງານ ຂ້ອຍ ຢູ່ໄທເນາະ. ແລ້ວກໍແບບວ່າຄືວ່າຫັ້ນແຫຼະ ຄົນເຮົາຕອນຍັງນ້ອຍຫັ້ນກໍ ສະແຫວງຫາ ສະແຫວງ ສະແຫວງຫາທຸກຄົນເນາະ. ຄືຮູ້ຈັກກັນ ພໍໃຫຍ່ຂຶ້ນມາແລ້ວກໍທາງໃຜທາງມັນເນາະ. ແມ່ນໆ ໄປເຕີບໂຕໃຜເຕີບໂຕມັນ ເອົາງ່າຍໆຫັ້ນນະ. ເພາະວ່າສະໄໝນີ້ມັນກໍ ບໍ່ຈື່ເລີຍນະ ຖ້າເພິ່ນບໍ່ເຂົ້າມາມື້ກີ້ນີ້ກໍບໍ່ ບໍ່ຈື່ເນາະ ເພາະວ່າເປັນເພື່ອນກັນ. ວ່າ ຂ້ອຍທັກເພິ່ນຕະຫຼອດແຫຼະ. ໂດຍໆ ຖ້າເຫັນໃສເຂົ້າໄປທັກ. ຄັນຖ້ານີ້ບໍ່ທັກຫາກັນກໍຈຳບໍ່ໄດ້ແລ້ວນະ. ບັດນີ້ເຮົາໃຫຍ່ປຶບ ໂຕຂຶ້ນມາ ເຮົາກໍຊິປ່ຽນປອກປ່ຽນແປງແລ້ວໂຕເນາະ. ແມ່ນໆ ສະແດງວ່າເຈີເພື່ອນເນາະ ເຈີເພື່ອນເກົ່າວ່າງ່າຍເນາະ. ໂອ້ເນາະ ເອົ້າ ຂະໜາດຈັ່ງຊິຖ່າຍແບບຢືນສອງຄົນ ເຈີເພື່ອນເກົ່າເດ້ນະ. ບໍ່ ຊິຕອບຄຸນບຸນຄຸນໃຫ້ເພິ່ນແດ່ ບໍ່ມີຫຍັງ ມີແຕ່ ໂດຍ ອວຍພອນໃຫ້ນັ້ນແຫຼະ. ບໍ່ມີຫຍັງ ມີແຕ່ອວຍພອນເນາະ. ເປັນຈັ່ງໃດເຮົາກໍຕ່າງຄົນຕ່າງບໍ່ມີເນາະ ໃຫ້ກຳລັງໃຈກັນເນາະ. ແມ່ນ. ໂອ້ ພີ່ນ້ອງ ກໍບັນຍາກາດມື້ນີ້ກໍ ໂອ້ ຄັກເລີຍເນາະ ບັນຍາກາດກໍແດດເນາະ ຫຼັງຈາກທີ່ຝົນຕົກມື້ວານເນາະ ຝົນຕົກບໍ່? ມື້ວານ ມື້ວານ ມື້ຊືນ ມື້ວານນີ້ຝົນຕົກ ທຳມະດາເນາະ. ນີ້ ບ່າວບົວໄປກັບບ່າວສຸດ. ສະບາຍດີທັງສອງບ່າວສຸດເນາະພີ່ນ້ອງ. ຈັ່ງໃດກໍຢ່າລືມເປັນກຳລັງໃຈໃຫ້ບ່າວສຸດພີ່ນ້ອງເນາະ ກະເຮົາກະຊິ ອັນນ່າ ແຊໃຫ້ບ່າວສຸດ ພີ່ນ້ອງກະໃຫ້ກຳລັງໃຈກັນເນາະພີ່ນ້ອງ ເພາະວ່າທາງບ່າວສຸດກະຍັງບໍ່ທັນໄດ້ຜ່ານນະ ກໍສ້າງລາຍໄດ້ ແຕ່ວ່າຜູ້ຕິດຕາມນີ້ຜ່ານແລ້ວ ເຫຼືອແຕ່ສ້າງລາຍໄດ້ພີ່ນ້ອງ. ແຕ່ວ່າອັນນີ້ກໍເພິ່ນຈັ່ງໄປເຂົ້າເນາະ ບໍ່ໄດ້. ກໍເຮົາກໍຕ້ອງແບບ ໂອ້ຍ ທຳອິດຂ້ອຍກໍເລື່ອງເຮັດຢູທູບ ເຈົ້າກໍໄປດູລູກແດ່ ໄປຫາໝູ່ຂ້ອຍກໍໄດ້ ຂ້ອຍໄປຖ່າຍ ໄປຫາຫຼິ້ນບໍ່? ເຈົ້າກໍໄປຫາຖ່າຍ ບໍ່ໄດ້ມີວຽກ ບໍ່ໄດ້ສູ່ໄປ. ນັ້ນແຫຼະ ບາງທີກໍເຮັດວຽກເຮັດງານ ຂ້ອຍໄປຖ່າຍນີ້ກໍເຫື່ອແຕກເຫື່ອແຕນຄືກັນເດ້ ແນວຄົນບໍ່ເຄີຍເວົ້າເນາະ ຈັກຄາວຈັກນີ້ເຮົາແບບ ຄືບໍ່ຄ່ອຍກະອວຍພອນບໍ່ເປັນແດ່. ດີໃຈ ດີໃຈທີ່ໄດ້ພົບໝູ່ນະທຸກຄົນເນາະ. ເປັນດອກ ຈັງຫວະກະໄປເລື້ອຍໆ ວ່າທຳອິດເຮົາກະງົງໆຢູ່ເນາະ ເຮົາກະຍັງງົງຄືກັນ ເພາະເຮົາເປັນເຜົ່າແດ່ເນາະ ເຜົ່າລາວເທິງແດ່ ເຜົ່າບລູ ກະຈະຍາກແດ່ ເວົ້າຍາກນະ ເວົ້າບໍ່ຄ່ອງຄືລາວ ສື່ສານກັບ ເອົານິດໜ້ອຍກໍບໍ່ເປັນຫຍັງ ເຮົາເວົ້າເນາະ ເທື່ອລະຄຳສອງຄຳ ດຽວມັນກໍ ແຕ່ວ່າພີ່ນ້ອງ ບໍ່ຢ້ານນັ້ນລະ ພີ່ນ້ອງ FC ຝັ່ງໄທນີ້ເຂົາເຈົ້າ ລູກສອງຄົນນີ້ບໍ່? ແມ່ນ ສອງຄົນນັ້ນລະ ສອງຄົນນີ້ເນາະ. ຄິດວ່າ ເມຍເດ້ ເມຍເອົາບ້ານໃດເມຍເຈົ້າ? ທາງຕາໄວນ້ຳຫັ້ນນະ. ໂດຍໆ ຄິດວ່າຢາກໄດ້ອີກບໍ່? ພໍແລ້ວ ບໍ່ໄຫວ ພໍແລ້ວເນາະ ເພາະວ່າກໍເຫັນຢູ່ເດ້ ເອື້ອຍ ເພາະວ່າເຫັນຢູ່ FC ເພິ່ນວ່າອັນນ່າ ເຮົາກໍເລີຍເວົ້າ ຕ້ອງນ້ອຍອົກນ້ອຍໃຈເນາະ ສູ້ໄປເລື້ອຍໆ ດຽວກໍມີເອງເນາະທຸກຄົນເນາະ. ໃຫ້ກຳລັງໃຈບ່າວແກ້ວເດີທຸກຄົນເດີ ກັບເອື້ອຍວັນນະທຸກຄົນເນາະ. ນີ້ ບ່າວສຸດກໍມາຄັ້ງແລກ ມາທັກທາຍສະບາຍດີເພິ່ນ. ບ່າວສຸດກໍຄັ້ງແລກເນາະ ງ່າຍໆຄືຄັ້ງແລກ ຄັ້ງແລກກໍມາພົບ ຄິດວ່າໃຜເນາະ ທີ່ແທ້ກໍໝູ່ກັນເອງເນາະທຸກຄົນ. ແຕ່ກ່ອນ ໝູ່ກັນເອງເນາະ ມີຫຍັງກໍເຄີຍກິນນຳກັນ ຢູ່ນຳກັນ. ຕອນນັ້ນ ເປັນຄົນໄປຮຽນ ຂ້ອຍຮຽນ ແຕ່ຂ້ອຍບໍ່ໄດ້ເຂົ້າ. ໂອ້ ສະແດງວ່າເຈົ້າບໍ່ໄດ້ເຂົ້າໂຮງຮຽນ. ແມ່ນ. ອໍ ແຕ່ເພິ່ນນີ້ເຂົ້າໂຮງຮຽນ. ແມ່ນ. ແຕ່ວ່າເຄີຍເປັນໝູ່ກັນເນາະ. ແມ່ນ. ເປັນໝູ່ກັນ. ໂອ້ຍ ນັ້ນແຫຼະ. ໂອ້ ຖືວ່າສຸດຍອດເນາະ. ແມ່ນ. ສະໄໝແຕ່ກ່ອນເນາະ. ແມ່ນ. ກໍຄືຊິຜ່ານມາຈົນວ່າເຮົາອາຍຸປະມານ ຫຼາຍ ຈັກປີແລ້ວ? 30 ກວ່າບໍ່? ແມ່ນ. 30 ກວ່າແລ້ວບໍ່? ແມ່ນ 32. 32 ປີ. ເຈົ້າຈັກປີ? ກໍຊິລຸ້ນດຽວກັນນັ້ນແຫຼະ. ຊິລຸ້ນດຽວກັນເນາະ. ເອີ. ແມ່ນ. ສະແດງວ່າ ໂອ້ ລຸ້ນລາວຄາວດຽວກໍຍັງວ່າ ບໍ່ໄດ້ເຈີກັນ ຖືວ່າຫຼາຍປີເຕີບເລີຍເນາະ. ແມ່ນ. 10 ກວ່າປີພຸ້ນ ແມ່ນ. ເອີ ປະມານນັ້ນແຫຼະ ເພາະວ່າ ແມ່ນ ເພິ່ງມາພໍ້ ເອົາເຫິງໆຈັ່ງເຫັນເນາະ. ໂອ້ ໂດຍໆ ກໍຊິລົງກັນເນາະ. ແມ່ນ ເບິ່ງນີ້ ປະເຮົາເມືອພີ້ ເອົາ ຈຸດຊຸມເຮົາມັນປ່ຽນປອກປ່ຽນແປງມາແລ້ວ. ແມ່ນ. ແຕ່ກ່ອນມັນຊິມີຫຍັງເນາະ. ເອີ ແມ່ນ ໄປຫາຂຶ້ນຂີ້ສີເນາະ ແຖວນີ້ກໍ ໂອ້ ເປັນປ່າໝົດເລີຍແຖວນີ້. ແມ່ນ ແຕ່ກ່ອນເປັນປ່າ ໄປຍິງຂີ້ສີກັບເພິ່ນນີ້ແຫຼະນີ້. ໂອ້ ໄປ ໄປຫາຂີ້ສີ ຂຶ້ນຂີ້ສີຂາຍນະທຸກຄົນເນາະ. ໂດຍ. ໂອ້ ແຕ່ ບັດນີ້ມັນບໍ່ມີ ອັນນັ້ນຕົ້ນຂີ້ສີເຂົາ ອັນນັ້ນຕັດໝົດ. ຖ້າວ່າເດັກນ້ອຍກໍສ່ຳໃຜເນາະ ຈັກຊິທຽບໃຜເນາະຕອນນັ້ນ. ສ່ຳວ່າເດັກນ້ອຍກໍປະມານສ່ຳນີ້. ປະມານ ແມ່ນ. ປະມານແບບລຸ້ນໆດຽວກັນຫັ້ນແຫຼະເນາະ. ແມ່ນ. 10 ກວ່າ 10 ປີ ປະມານນັ້ນແຫຼະ. 10 ປີ 11 ປີ ປະມານນັ້ນນະ. ສະໄໝເຂົາສ້າງຈຸດສຸມໃໝ່ໆເດ້. ໂອ້ ຕົ້ນຈິກອາດຊິຫຼາຍເນາະ. ແມ່ນ ແຖວນີ້ເປັນປ່າດອກ. ເປັນປ່າໝົດແຖວນີ້. ໄມ້ຈິກບໍ່? ໄມ້ຈິກເນາະ. ນີ້ແຖວນີ້ໄປຫາຂີ້ສີ. ໂອ້ ໄປແຖວນີ້ທົ່ວເລີຍຕອນນັ້ນ. ທົ່ວ. ສະແດງວ່າເຈີເພື່ອນເກົ່າພີ່ນ້ອງ. ແມ່ນ. ມາພົບມາພໍ້ກໍເລີຍມາທັກທາຍເພິ່ນເນາະ. ແມ່ນ. ນັ້ນແຫຼະ ຂ້ອຍມາເຫິງໆຈັ່ງເຫັນເນາະ ໃຫ້ໝູ່ວ່າທັກທາຍເຮົາ ເຮົາກໍວ່າຊິຄຸຍກໍແມ່ນ. ເອີ ບາງທີເຮົາບໍ່ຈື່ເນາະ. ແມ່ນ ແຕ່ເພິ່ນຈື່ເຮົາ ແຕ່ໃຫ້ເພິ່ນທວງເຮົາກໍດີ. ເອີ. ບາງເທື່ອເຮົາກໍແມ່ນຢູ່ວ່າເພື່ອນກັນເນາະ ເປັນໝູ່ກັນແຕ່ນ້ອຍ. ບໍ່ຈື່ບໍ່? ບໍ່ຈື່ອີ່ຫຼີ. ເຈົ້າບໍ່ຈື່ຂ້ອຍເນາະ. ແມ່ນ. ບໍ່ຈື່ ຄັນວ່າບໍ່ທັກ. ບໍ່ສຸດ ບໍ່ເຄີຍລືມເດ້ ບໍ່ສຸດເດ້. ໂດຍໆ ເດີທຸກຄົນເດີ. ຊິໄກຫຍັງຂະໜາດຍາດພີ່ນ້ອງເອງ ຖ້າເຂົາແມ່ຊິພອນແມ່ຫຍັງ ຂ້ອຍກໍຍັງບໍ່ຄ່ອຍຈື່ຕອນເມືອໃໝ່ໆ. ໂອ້ ພີ່ນ້ອງກັນເນາະ. ແມ່ນ. ໂອ້ ໂດຍ ແລ້ວມີພີ່ນ້ອງຫຼາຍເນາະ ພີ່ນ້ອງກໍດີໆ ເພາະວ່າເຮົາສ້າງພີ່ນ້ອງ. ແມ່ນ. ກໍຖືວ່າດີພີ່ນ້ອງ. ກະລະດີຫຼາຍຢູ່. ໂອ້ຍ ເຮັດຫຍັງລູກ ອອກມາ. ຂະໜາດຜູ້ທາງພຸ້ນໄປ ເພາະວ່າພວກຂຶ້ນໃໝ່ແລ້ວ ແລ້ວ. ບໍ່ຈື່ຊ້ຳເນາະ. ບໍ່ຈື່ ແບບລຸ້ນອ້າຍ ລຸ້ນ ລຸ້ນລາວຄາວດຽວ. ຂ້ອຍນຳຈື່ເດ້ ຂ້ອຍ ຊິຈື່ຢູ່. ແມ່ນ ກໍຈື່ ໂຮງໝໍເທົ່ານີ້ເຂົາກໍຍັງບໍ່ໄດ້ເຮັດເນາະ. ເອີ. ໂອ້ ຊິມີຫຍັງ ແຕ່ກີ້ ກະທາງກໍຍັງບໍ່ໄດ້ຂຸອັນນັ້ນຊ້ຳເນາະ. ບໍ່ທັນໄດ້ເຮັດຊ້ຳນະ. ເອີ ຈະເປັນທາງໄວ້ນີ້ແຫຼະແຕ່ກ່ອນ. ຫຼິ້ນເຂົ້າກັບເຂົາອັນນັ້ນເນາະ. ແມ່ນ. ເຂົາອາຈານຕຸ້ຍເດ້. ເອີ. ຕຸ້ຍເລີຫັ້ນ. ແມ່ນ. ໂຕແຖວກົກວິກຕາມທາງນະ ປອດໂຕ. ໂອ້ ບໍ່ແມ່ນວ່າເວົ້າ ຫຼາຍ ເພິ່ນນີ້ແຫຼະ. ເຈີເພື່ອນເກົ່າເນາະ. ເອີ ວັນນີ້ບ່າວສຸດກໍເຈີເພື່ອນສະໄໝເດັກໆ. ເຈົ້າກໍອວຍພອນໃຫ້ເພິ່ນແດ່. ເອົ້າ ໄປຢືນອັນນີ້ ຂ້ອຍຊິ ເຈົ້າກໍໄປ ນີ້ມາ ຂ້ອຍຊິຖ່າຍໃຫ້ ຂ້ອຍຊິຖ່າຍແບບບ່າວສຸດແລະ ຄົນເອີຍ ມາເບິ່ງເມຍອ້າຍແກ້ວເນາະ ເພິ່ນປູກຜັກປູກຫຍ້າ. ດຸຂະຫຍັນພີ່ນ້ອງເອີຍ. ນີ້ບ່າວບົວ ຢືນເບິ່ງໂລດສອງຄົນ ແບບວ່າເຄີຍເຈີເພື່ອນກັນນະ ມາຊິຖ່າຍ. ມາພີ້ ມາພີ້. ມາ ນີ້ກໍໄດ້ ນີ້ສຽງ ນະ ໄດ້ສຽງ. ນີ້ທຸກຄົນເດີ ອ້າຍແກ້ວ ແລ້ວກໍບ່າວສຸດ. ນີ້ບັນຍາກາດເຮືອນເພິ່ນເນາະ. ສະໄໝເດັກໆ ມາພໍ້ກັນ ພໍ້ກັນ ມາຢ້ຽມຢາມນະທຸກຄົນເນາະ ຢ້ຽມຢາມໝູ່ເກົ່າເພື່ອນເກົ່າ. ເຮົາກໍຈື່ເນາະ. ແມ່ນ. ໂດຍ ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຊິຂໍກັບ ເພິ່ນກໍຄ່ອຍເປັນຄ່ອຍໄປນະທຸກຄົນເນາະ. ນີ້ ຝາກກົດໄລກົດຕິດຕາມໃຫ້ບ່າວບົວ ແລ້ວກໍໃຫ້ກຳລັງໃຈທາງອ້າຍແກ້ວ ແລ້ວກໍບ່າວສຸດ ພີ່ນ້ອງເນາະ. ພີ່ນ້ອງ ສຳລັບຄລິບນີ້ກໍສະຫວັດດີຄັບ ສະບາຍດີ ບາຍບາຍ. ະຍັງໄມ່ຜ່ານ ຊ່ອງຍັງບໍ່ທັນໄດ້ແຈກຊ່ອງເພິ່ນເນາະ ບໍ່ໄດ້ແຈກໄປໃຫ້ພີ່ນ້ອງ FC ຫຼືວ່າໃຫ້ບ່າວສຸດ